ຫາງານຢູ່ແມ່ນບໍ່? ມາສະໝັກງານກັບທາງບໍລິສັດຂອງເຮົາ. ລະຫວ່າງຖ້າງານ ທາງບໍລິສັດຂອງເຮົາຈະມີທີ່ພັກໃຫ້ຢູ່ຟຣີເດີທຸກຄົນ. ສຳລັບຜູ້ຍິງ ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ. ຜູ້ໃດທີ່ຢາກໄດ້ງານແມ່ນເຂົ້າມາກອກໃບສະໝັກໄດ້ເລີຍເດີ. ແລະ ມື້ນີ້ອອນຈະມາແຈ້ງງານມີເຂົ້າມາຢູ່ 12 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການພະນັກງານແມ່ບ້ານ ກຶ່ງດູແລຜູ້ສູງອາຍຸ, ຄ່າຈ້າງນາຍຈ້າງໃຫ້ 18,000. ສະຖານທີ່ທຳງານນີ້ແມ່ນຢູ່ເພັດກະເສມ 85 ເນາະ. ທີ່ບ້ານມີນາຍຈ້າງສອງເຖິງສາມຄົນ, ມີໝາໜຶ່ງໂຕ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ 93 ປີເນາະ, ເປັນຜູ້ຍິງ. ເພິ່ນເປັນອັນໄຊເມີ ຂີ້ຫຼົງຂີ້ລືມເນາະ, ຕ້ອງການຄົນມີຄວາມອົດທົນ ແລ້ວກະເຄີຍມີປະສົບການດູແລຜູ້ສູງອາຍຸມາກ່ອນ. ສ່ວນໜ້າງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ບາງກົວ ຫຼືວ່າຢູ່ນົນທະບູລີເນາະ. ມີນາຍຈ້າງຢູ່ນຳກັນທັງເບິດສາມຄົນ, ບໍ່ມີສັດລ້ຽງ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 2 ເດືອນເນາະ, ດູແລທັງໝົດໃນສ່ວນຂອງນ້ອງ. ໜ້າງານທີສາມຈະເປັນແມ່ບ້ານໄປເຊົ້າເຢັນກັບ, ເງິນເດືອນ 15,000. ສະຖານທີ່ທຳງານນີ້ແມ່ນຢູ່ທີ່ປະທຸມທານີ ຫຼືວ່ານົນທະບູລີເນາະ, ມີຢູ່ສອງທີ່ ກໍຄືທີ່ບ້ານນາຍຈ້າງມີກັນທັງເບິດສາມຄົນ, ມີໝາສາມໂຕ, ມີແມວຫົກໂຕ. ອັນນີ້ຂໍຄົນທີ່ບໍ່ຢ້ານໝາຢ້ານແມວເດີ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານອອບຟິດໄປກັບ, ເງິນເດືອນ 17,000. ສະຖານທີ່ທຳງານນີ້ແມ່ນຢູ່ຫ້ວຍຂວາງ. ສະຖານທີ່ທຳງານເປັນໂຄງການໝູ່ບ້ານຈັດສັນຕົວຢ່າງ. ກໍຄືເຂົ້າງານນີ້ 9 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ສ່ວນໜ້າງານທີຫ້າຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ພຸດທະບູຊາ ຫຼືວ່າຢູ່ແຖວປະຊາອຸທິດເນາະ. ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ສ່ວນໜ້າງານທີຫົກຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ສະຖານທີ່ທຳງານນີ້ແມ່ນຢູ່ນົນທະບູລີ. ທີ່ບ້ານມີນາຍຈ້າງຢູ່ກັນທັງເບິດສອງຄົນ, ມີໝາໜຶ່ງໂຕເນາະ. ໜ້າທີ່ກໍຄືເຮັດຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ໜ້າງານທີເຈັດຈະເປັນງານແມ່ບ້ານດູແລຜູ້ສູງອາຍຸໄປກັບ, ເງິນເດືອນ 16,000. ສະຖານທີ່ທຳງານນີ້ແມ່ນຢູ່ຕະຫຼາດ ຢູ່ຄອງເຕີຍເນາະ. ມີນາຍຈ້າງຢູ່ກັນທັງເບິດສາມຄົນ, ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີເດີ. ອັນນີ້ດູແລຜູ້ສູງອາຍຸໜຶ່ງຄົນເນາະ, ເປັນຜູ້ຍິງອາຍຸ 75 ປີ, ເພິ່ນປ່ວຍຕິດຕຽງ, ຕ້ອງຟອກໄຕທຸກອາທິດ, ຕ້ອງຟອກໄຕອາທິດລະສາມເທື່ອເນາະ. ສ່ວນງານແມ່ບ້ານຢູ່ປະຈຳອີກເນາະ, ຢູ່ທີ່ພະລາມ 3 ມີນາຍຈ້າງສອງເຖິງສາມຄົນ, ບໍ່ມີສັດລ້ຽງເນາະ. ອັນນີ້ກໍໜ້າທີ່ທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ມີນາຍຈ້າງທັງເບິດສາມຄົນ ກໍຄືມີວັນຢຸດໃຫ້ 4 ວັນຕໍ່ເດືອນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນງານແມ່ບ້ານພີ່ລ້ຽງນ້ອງຢູ່ທີ່ລາຊະພຶກ, ເງິນເດືອນ 14,000 ເຖິງ 15,000 ເນາະ. ທີ່ບ້ານມີນາຍຈ້າງສີ່ຄົນ, ມີແມວສອງໂຕເດີ, ເຮັດໜ້າທີ່ເບິ່ງນ້ອງສອງຄົນ, ນ້ອງໃຫຍ່ໄປໂຮງຮຽນແລ້ວເນາະ, ໜ້າທີ່ຫຼັກກໍຄືທຳງານບ້ານ. ແລະ ງານຕໍ່ໄປຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 15,000. ສະຖານທີ່ເຮັດງານນີ້ແມ່ນຢູ່ຈະຕຸໂຊກ, ມີນາຍຈ້າງສາມຄົນເນາະ, ບໍ່ມີສັດລ້ຽງ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 3 ປີ, ອັນນີ້ກໍດູແລທັງເບິດໃນສ່ວນຂອງນ້ອງ. ສ່ວນງານແມ່ບ້ານຢູ່ປະຈຳຢູ່ທີ່ອາລີ ອາລີຫັ້ນລະເນາະທຸກຄົນ, ກໍຄືມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ເດືອນໜຶ່ງເພິ່ນຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານສຸດທ້າຍຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ບາງໃຫຍ່. ທີ່ບ້ານມີກັນທັງເບິດສາມຄົນເນາະ, ຈະມີນ້ອງໜຶ່ງຄົນ ອາຍຸ 1 ປີ 5 ເດືອນ, ດູແລທັງເບິດໃນສ່ວນຂອງນ້ອງ. ໜ້າທີ່ຫຼັກໆກໍຄືທຳງານບ້ານເດີ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ກໍຄືເຂົ້າມາກອກໃບສະໝັກໄດ້ເລີຍເນາະ, ຢູ່ທີ່ຈະລັນສະໜິດວົງ 82/1. ທາງບໍລິສັດຂອງເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.